ເອົາ ພີ່ນ້ອງເອີຍ ມາເປີດພາບຢູ່ບ້ານຈະກຳ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ມາກັບທີມງານ ບ່າວເຈັບ ບ່າວອານົງ ມາຫານ້ອງສຸລັດເພິ່ນ ພີ່ນ້ອງເອີຍເນາະ. ກະບ່າວຕູນເອງກະຫຼາຍເທື່ອແລ້ວ ມາອັບເດດ ແຕ່ວ່າກະຍັງບໍ່ທັນມີ ເກີນວ່າຍັງບໍ່ທັນມີຜູ້ໃດເຂົ້າມາຊ່ອຍເຫຼືອທາງນ້ອງເພິ່ນ. ແລ້ວກະເຫັນນຳຄອມເມັນຫຼາຍ ແລ້ວກະໃນຄອມເມັນບອກວ່າໃຫ້ອັບເດດນ້ອງເພິ່ນຫຼາຍໆແດ່ ເພິ່ນວ່າຊັ້ນ. ເທື່ອວ່າມີຜູ້ໃຫຍ່ເພິ່ນເຫັນ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເນາະ. ໄປພີ່ນ້ອງ ໄປຫາທາງນ້ອງສຸລັດ ແລ້ວກໍໄປຫາທາງທີມງານເພິ່ນ ພີ່ນ້ອງເອີຍ. ເພາະວ່າມື້ນີ້ບ່າວຕູນກໍບໍ່ໄດ້ເຄື່ອນໄຫວຫຼາຍປານໃດ ພີ່ນ້ອງ ມີແຕ່ຢູ່ບ້ານ ຖ່າຍເລື່ອງເຈາະນ້ຳຢູ່ບ້ານ ແລ້ວກໍມາຫາທີມງານຢູ່ເຮືອນນ້ອງເດີມ ຢູ່ບ້ານນ້ອງເດີມ ແຕ່ບ່າວຕູນບໍ່ໄດ້ອັບເດດຫຍັງ. ມີແຕ່ນີ້ແຫຼະ ຊິມາອັບເດດທາງນ້ອງສຸລັດເພິ່ນ ແລ້ວກໍສອງສາມມາກໍດົນແລ້ວບໍ່ໄດ້ຖ່າຍທາງນ້ອງເພິ່ນ ພີ່ນ້ອງເອີຍ. ໄປພຸ້ນ ທາງທີມງານເຮົາກໍນີ້ ສະແດງວ່າແລ້ວ ແລ້ວ ໂຕນັ້ນແຫຼະ ນີ້ແຫຼະເຮືອນນ້ອງເພິ່ນ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ ສະບາຍດີເດີ ສະບາຍດີເບິດທຸກຄົນ. ບ່າວເຈັບກໍຊິເມື່ອຍຢູ່ເນາະ ກໍ່ຫ້ອງນ້ຳ ເອີ ບໍ່ແມ່ນ ກໍ່ເຮືອນຄົວ ເຮືອນຄົວ ເຮືອນນ້ອງເດີມ ເຮືອນຄົວນ້ອງສາວນ້ອງເດີມ. ມາທາງນີ້ ມາທາງບ້ານຈະກຳແດ່ເນາະ ມາແມ່ນເຂດໃໝ່ນະ ມັນກະໂຕນີ້ກະວ່າເຂດໃໝ່ບໍ່ ກະເຂດນີ້ກະເຂດ ຄຳວ່າເຂດເກົ່າກະຄຳເຂດໃໝ່ເນາະ ເພາະວ່າບໍ່ທັນເຮັດຫຍັງເດ້. ທາງວ່າຕຽງເຂົ້າມາແລ້ວແມ່ນບໍ່? ແມ່ນ ແຕ່ວ່າມັນກະບໍ່ທັນມີຫຍັງເກີດຂຶ້ນໄປເນາະ ເພາະວ່າ ຄືວ່າເຮືອນນ້ອງກະ ເຮືອນນ້ອງສຸລັດນີ້ກະເບິ່ງແບບ ມັນໝົດແລ້ວເດ້ ຊຸດໂຊມແລ້ວເນາະ. ແຕ່ມາເບິ່ງຫັ້ນນີ້ ແຕ່ກໍມີໄມ້ຢູ່ ນີ້ມາເບິ່ງ ທຳອິດນີ້ເຮົາວ່າຊິ ຖ້າມີງົບໃຫ້ຊື້ຜ້າກະຈາດ ແຕ່ວ່າເບິ່ງໄປເບິ່ງມາມັນ ບໍ່ໄດ້ ບໍ່ໄດ້ເລີຍ ມັນບໍ່ມີຮອດຕອກເດ້ ຊິຕອກ ບໍ່ມີຫຍັງເລີຍ. ໂອ້ ໄມ້ຕົງກໍໄມ້ກົມເນາະ ນີ້ໄມ້ເຊິ່ງໄຜ່ ໄມ້ໄຜ່ອີກ. ອັນນີ້ພາກ ຄັນຕົວຢ່າງວ່າມີງົບ ເຮົາກໍຊິຊ່ອຍຖ່າຍນະ ບາງທີມີຜູ້ໃຫຍ່ ທາງນີ້ນ້ອຍ ທາງນັ້ນນ້ອຍ ທາງນັ້ນນ້ອຍ ເຮົາກໍຊ່ອຍໄດ້. ແມ່ນ ແຕ່ຖ້າຄົນໃດຄົນໜຶ່ງ ມັນກໍຕົ້ນຜູ້ໃຫຍ່ແດ່ ບໍ່ໄຫວຫັ້ນນະ ບໍ່ໄຫວກັນ ຜູ້ດຽວ ວ່າເພິ່ນຜູ້ດຽວເພິ່ນກໍບໍ່ໄຫວຫັ້ນນະ ເພາະວ່າຕາມເສດຖະກິດມັນກະ ເພິ່ນຢາກຊ່ອຍ ຕາມເພິ່ນຢາກຊ່ອຍ ດຽວນີ້ເສດຖະກິດມັນກະຄືຮູ້ແຫຼະ ແມ່ນບໍ່? ແຕ່ເພິ່ນເຫັນຄົນທຸກເພິ່ນຢາກຊ່ອຍ ແຕ່ເພິ່ນຊ່ອຍຄົນລະເລັກລະນ້ອຍໄດ້ ເພິ່ນວ່າ ຖ້າເພິ່ນຊິວ່າຊ່ອຍໝົດເລີຍບໍ່ໄດ້. ຖ້າມີງົບຈຳນວນໜຶ່ງເນາະ ສົມມຸດເຮົາໃນໃຈເຮົາຢາກເຮັດໄມ້ ເພາະໄມ້ເພິ່ນມີຈຳນວນໜຶ່ງແລ້ວນີ້ ມີໄມ້ຫຍັງແດ່ຫັ້ນ? ມີເສົາ ຜົມໄປນັບເບິ່ງ ເກົ້າ ເກົ້າເສົາ ເກົ້າບໍ່? ຈະນັບໄດ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າ ໄມ້ຄາງກໍມີເດ້ ຄາງ ໄມ້ຄືມີ ໄມ້ເກືອບວ່າ ຄາງຄືມີ ໄມ້ຫຼັກໆເກືອບວ່າມີເບິດແລ້ວເນາະ ຍັງໄມ້ຂໍ້ສອງ. ຕາມເບິ່ງ ໄມ້ຂໍ້ສອງບໍ່ມີ ນ້ອງບໍ່ຮູ້ໄມ້ຂໍ້ສອງ ໄມ້ຂັດນັ້ນເດ້ ໄມ້ຂັດ ນີ້ເດ້ ນີ້ ເຮືອນນ້ອງນ້ອຍ ນັ້ນ ໂຕນີ້ ໂຕນີ້ ນີ້ໆ ໄມ້ຂັດນີ້ຄື ໄມ້ຂັດນີ້ ໂຕນີ້ ເຮືອນນ້ອງນ້ອຍນ້ອງໃໝ່ກໍບໍ່ໄດ້ມາອັບເດດດົນ. ເຫັນໃນຄລິບນ້ອງແລ້ວ ໄປເລີຍກັບຜູ້ໃຫຍ່ ປົກກະຕິເລີຍ. ໃສ່ເບິ່ງ ເບິ່ງ ຊິອ້ອມເບິ່ງທາງນັ້ນ ຄັນວ່ານັ້ນມັນບໍ່ໄດ້ແລ້ວນີ້ ຄັນວ່າຊິ ຄືວ່າເຈົ້າວ່າຊື້ຜ້າກະຈາດຫັ້ນນະ ບໍ່ໄດ້ ມັນບໍ່ໄດ້ ມັນຊິຕອກນະ ຄືຊື້ກໍຊື້ອ້ອມໝົດເດ້ພີ່ນ້ອງ ນີ້ຄັກໝົດແລ້ວ. ບໍ່ ຄັນຄິດວ່າຄັນສ້ອມແຊມ ແບບວ່າຊົງເກົ່າເລີຍ ບໍ່ໄດ້ ສັງກະສີນີ້ ກະສັງກະສີ ແຕ່ວ່າຊົງເກົ່າເລີຍນະ ຄວາມໝາຍ ເສົານີ້ໄດ້ ເສົານີ້ຍັງໄດ້ຢູ່ ເສົາໄດ້ບໍ່? ແຕ່ຈະມາເບິ່ງຕົງເອົາ ແຕ່ວ່າເຮືອນນີ້ ຕາມເບິ່ງນີ້ເຮືອນບູຮານເດ້ນີ້ ເຮືອນແຕ່ດົນນີ້ ອັນນີ້ກໍໄມ້ກົມອີກ ນີ້ ນີ້ ສ້ອມແຊມກັນມາຄືເກົ່າເລີຍ ບໍ່ຕອກ ບໍ່ມີບໍ່ຕອກ ອັນນີ້ຊິ ຕ້ອງໄດ້ຊື້ນີ້ແຫຼະນີ້ ຈັກໂຕ ເບິ່ງ ສົມມຸດວ່າຊື້ໄມ້ອັນນີ້ເນາະ ໄມ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 16 ໂຕ 16 ໂຕ 16 ໂຕ ແຕ່ມັນຍາວເທົ່າໃດ? 5 ແມັດ. ຕົວຢ່າງຄັນເຮົາສ້ອມແຊມ ຫຼືວ່າເຮັດອັນນັ້ນ ເພາະວ່າມີນະ ເຮົາກໍເຮັດຕົວນ້ອຍກໍໄດ້ ຫຼັງນ້ອຍ. ກໍນີ້ກໍສ່ຳນີ້ແຫຼະ ສ່ຳຄາງນີ້ ຄາງນີ້ຈັກແມັດ? ຄາງນີ້ຈັກແມັດ? ປະມານ 5 ແມັດ ອັນນີ້ 5 ແມັດ. ຂ້າງ 5 ແມັດ 5 ແມັດ 5 ແມັດປາຍນິດໆ ນະ. ເຮືອນ 5 ແມັດນັ້ນແຫຼະ ປະມານເຮືອນ ຄືເຮືອນນ້ອງເດີມນັ້ນແຫຼະ ແຕ່ວ່າເຮົາຄັນເຮັດ ບໍ່ເຮັດຄືເຮືອນນ້ອງເດີມ ມັນເປັນເປືອງ ເປືອງພື້ນທີ່ ເອີ ເປືອງພື້ນທີ່ ເຮັດຄືເຮືອນນ້ອງຮານຫັ້ນ ອັນວ່າເຮັດ ຄັນວ່າເຮັດແນວນີ້ໄດ້ ນ້ອງຮານມັນໄດ້ເນື້ອທີ່ຫຼາຍເລີຍນະ. ເຮົາເອົາອອກໝົດເລີຍເດ້ບັດນີ້ ເອົາໝົດເລີຍ ມັນກະຢາກນອນບໍ່ໄດ້ກໍເຮົາກໍນອນຫັ້ນນະ. ແມ່ນ ຖ້າບໍ່ມີງົບດ້ານໃນກໍຜ່າກາງເອົາ ຜ່າກາງເອົາຫັ້ນນະ ເຮັດບ່ອນນອນ. ເອີ ມັນກໍຫຼາຍຜ້າຫຼາຍປີນະ ຕາມເບິ່ງມັນກໍ ແຕ່ບ່າວນຸ່ງຍັງນ້ອຍພຸ້ນພີ່ນ້ອງເອີຍ. ທີ່ເຮົາ ແຕ່ອ້າຍນຸ່ງກໍເຫັນຢູ່ບໍ່ເຮືອນນີ້ແຕ່ກີ້? ເຫັນ ແຕ່ວ່ານຸ່ງບໍ່ໄດ້ຢູ່ນີ້. ບ່າວນຸ່ງຢູ່ພຸ້ນ ບ້ານຈຸລາ. ອໍ ຍ້າຍແຕ່ຈຸລາມາຢູ່ນີ້. ແຕ່ວ່າເຫັນແຕ່ພຸ້ນແຫຼະ ແຕ່ນ້ອຍ. ສະແດງວ່າອ້າຍນຸ່ງມາຢູ່ນີ້ກໍເຮືອນນີ້ມີແລ້ວ. ໂອ້ຍ ມີແລ້ວ. ແຕ່ອາຍຸອ້າຍ 13 ປີ. 13 ປີເພິ່ນເຮັດເຮືອນນີ້. ແຕ່ 8 ປີພຸ້ນນະ ເຮືອນອ້າຍເບື້ອງນັ້ນ ແຕ່ເຮືອນນີ້ກໍຕັ້ງຢູ່ນີ້ ເຮືອນອ້າຍພຸ້ນ ຢູ່ພຸ້ນໃດ ບ່ອນຫ້ອງການແຕ່ກີ້ ເຫັນບໍ່ ເບື້ອງນັ້ນ ແຕ່ຍ້າຍເບື້ອງນັ້ນມາຢູ່ເບື້ອງນີ້. ຍ້າຍຕະຫຼອດນະເຮືອນ ໄປຍ້າຍມາຕະຫຼອດເນາະ. ເອີ ຍ້າຍແຕ່ນີ້ໄປຢູ່ຫ້ວຍຊາຍ ຍ້າຍແຕ່ຫ້ວຍຊາຍໄປຢູ່ບ້ານຫ້ວຍດຳອີກ. ຈັກໜ່ອຍຢູ່ຫ້ວຍດຳຈັກໜ່ອຍເນາະ. ຍ້າຍແຕ່ຫ້ວຍດຳຈະໄປຢູ່ໃສບັດນີ້? ບໍ່ຍ້າຍ ຢູ່ເລີຍເນາະ. ເອີຍ ຈະເຮັດຈັ່ງໃດພີ່ນ້ອງເອີຍເນາະ. ກໍຊິເຮັດຈັ່ງໃດແຫຼະ ກໍທາງບ່າວຕູນເອງກໍມາຖ່າຍນ້ອງເພິ່ນກໍຫຼາຍເທື່ອ ຫຼາຍແລ້ວ ຍັງບໍ່ມີ ຕົ້ນນ້ອງເພິ່ນນີ້ ມີແຕ່ໃຫ້ທາງບ່າວຕູນໄປຫານ້ອງເພິ່ນກ່ອນກໍໄດ້. ເອີ ທາງຜູ້ອ້າຍຊິເຂົ້າໄປພຸ້ນ ໄປຫາ ນ້ອງຫຍັງຊື່ ນ້ອງຫຍັງນະ ລືມ ແຕ່ລາວເປັນບ່າວໝູ່ນະ. ນ້ອງຫຍັງເນາະ ຂ້ອຍກໍລືມເດ້ ມັນຫຼາຍຜາຫຼາຍປີ ແຕ່ນ້ອຍໆ ເພິ່ນເກີດບໍ່ຈັກອ້າຍນີ້ ຈັກປີເພິ່ນ? 10 ປາຍປີ 10 ປາຍ 10 ປາຍນີ້ອ້າຍຍັງຢູ່ຢູ່ ຄັນ 10 ປີນີ້ອ້າຍບໍ່ຢູ່ແລ້ວເນາະ. ໂດຍ ອ້າຍນີ້ 10 ປີແລ້ວ. ຈັກນ້ອງຫຍັງເດຊື່ ເນຍ ຈະໄປຖາມເນາະ. ໂດຍ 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 ມີແຕ່ໃຫ້ບ່າວຕູນເຂົ້າໄປອັບເດດນ້ອງ. ໂດຍ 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 ມີຫຍັງກະໃຫ້ກຳລັງໃຈນ້ອງເພິ່ນນັ້ນແຫຼະ. ໂດຍ ເຮົາກະສຸດຄວາມສາມາດໄປເນາະ. ທາງທີມງານເຮົາກະຢາກໃຫ້ບໍ່ຫຼາຍກະຈະໄດ້ຍົກເນາະ. ເນາະ ເອີ ພໍແລ້ວກະມີ ຄັນເຮົາໄດ້ເຮັດນະ ມັນກະຊິມີແດ່ຜູ້ໃຫຍ່ນະ ແລ້ວກະບ່າວຕຽງມາແດ່ເນາະ. ບ່າວຕຽງມາກະພຸ້ນແຫຼະ ກະເດືອນ 3 ເພາະວ່າພໍດີບຸນບ້ານກັນດອນນີ້ຊິລົງມາ ປະມານນັ້ນ. ໂອ້ ເພິ່ນລົງມາບຸນບ້ານກັນດອນເລີຍ. ປະມານນັ້ນແຫຼະ. ກໍພໍດີງາມຫັ້ນແຫຼະ. ເອີ ໄປ ໂອເຄ ຊັ້ນໄດ້ຊັ້ນ ດຽວນ້ອງຊິຂຶ້ນໄປຫານ້ອງສຸລັດກ່ອນຊັ້ນ. ໂດຍ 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 ເອີ ໄປ ໄປ ເອົາ ພີ່ນ້ອງເນາະ ກະບ່າວຕູນກະບໍ່ຮູ້ວ່າຊິເອົາຫຍັງໄປຝາກໄປຕ້ອນນ້ອງເພິ່ນ ພີ່ນ້ອງເອີຍ. ທາງນ້ອງສຸລັດເພິ່ນ ພຸ້ນກໍຍັງຢູ່ເຮືອນກັບ ຢູ່ກັບແມ່ບໍ່? ເອີ ພໍດີເລີຍ ໄດ້ລົມແມ່ເພິ່ນເລີຍ. ໄດ້ລົມແມ່ ແລ້ວກໍຖ້າພໍ່ເພິ່ນຢູ່ກໍຊິໄດ້ລົມພໍ່ເລີຍ ຈະໄດ້ຖາມເປັນຈັ່ງໃດ ຊີວິດການເປັນຢູ່ເປັນຈັ່ງໃດ. ປົກກະຕິບ່າວຕູນມາກະກັບນ້ອງບອງ ກໍມີແຕ່ຊື້ໝີ່ຊື້ໄຂ່ໄກ່. ພໍດີບ່າວຕູນກໍແນມເຫັນແວບໆ ສວນຜັກນ້ອງໃໝ່ ແລ້ວກໍເຄີຍຖາມນ້ອງສຸລັດວ່າ ນ້ອງເພິ່ນມີສວນຜັກນ້ອງເພິ່ນເອງບໍ່? ນ້ອງເພິ່ນວ່າບໍ່ມີ. ບັດນີ້ລະ ບ່າວຕູນຊິໄປຖາມຊື້ຜັກນ້ອງໃໝ່ ຫຼືວ່າຜັກນ້ອງນ້ອຍ ພີ່ນ້ອງເອີຍ. ຊິໄປຖາມຊື້ຢູ່ພຸ້ນເລີຍ ຊື້ໃຫ້ນ້ອງສຸລັດ. ປາດໂທ້ ງາມເດ້ຜັກເພິ່ນເດ້. ເອີ ຜັກກຳລັງປູກກໍມີ ຜັກສະຫຼັດ ຕົ້ມກັບໝີ່ ນັ້ນ ແຊບຄືກັນ. ໂຈ້ ເອີ ນີ້ແມ່ເພິ່ນຍັງຢູ່ ເຮັດອີ່ຫຍັງແມ່? ເຮັດອີ່ຫຍັງ? ອັນນີ້ສວນນີ້. ສະບາຍດີເດີ. ສະບາຍດີ. ໂດຍ ຄືຫົດເອງ? ລູກບໍ່ສະບາຍ ຂ້ອຍນະ. ໂອ້ ນ້ອງໃໝ່ກໍໄປກວດເດ້ນຳພໍ່ ພໍ່ມັນໄປສົ່ງ. ນ້ອງໃໝ່ໄປໂຮງໝໍ? ໂດຍ. ນ້ອງນ້ອຍເດ້? ນ້ອງນ້ອຍກໍບໍ່ສະບາຍ. ເອົາແລະ ບໍ່ສະບາຍເບິດສອງເລີຍ. ໂອ້ ເອີ ເຈົ້າ ເປັນຫວັດບໍ່ ຫຼືວ່າ? ເປັນຫວັດ. ເອີ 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 ຍັງບໍ່ທັນເຊົາຫັ້ນ. ອໍ ອາກາດປ່ຽນ ອາກາດປ່ຽນແລ້ວເນາະ ກໍເລີຍເປັນແບບນັ້ນ. ໂອ້ ຜັກອັນນີ້ແຫຼະພີ່ນ້ອງເອີຍ ນີ້ ຊື້ຜັກອັນນີ້ໄປຕ້ອນນ້ອງເພິ່ນບໍ່ເນາະ. ນີ້ ກັບຕົ້ມໝີ່ກໍແຊບຢູ່. ບ່າວຕູນມັກໄດ໋ໃສ່ຕົ້ມໝີ່ນີ້ ຄືແບບເວລາເຮົາ ມັນກໍແຊບພີ່ນ້ອງເອີຍ ເວລາເຮົາໄປຮ້ານເຂົ້າປຽກ ມັນຈະມີຜັກສະຫຼັດນີ້ແຫຼະ ເພິ່ນ ສ່ວນຫຼາຍຢູ່ຮ້ານເພິ່ນໃຫ້ກິນ. ອໍ ແມ່ ວ່າຊິຂໍຊື້ນີ້ ຂາຍບໍ່? ຂໍຊື້ຕົວໃດ? ໂດຍ ຂໍຊື້ຜັກສະຫຼັດແດ່. ຂາຍ ຂາຍ ຂາຍເນາະ. ໂດຍ. ທາງແມ່ເພິ່ນກໍພໍໄດ້ຂາຍຢູ່. ຂາຍແນວໃດນີ້? ເພິ່ນຊິວ່າຕາມລູກອັນນັ້ນອີ່ຕົ້ນຫັ້ນແຫຼະ. ສົມມຸດວ່າ 10,000 ນີ້ ແມ່ຊິໃຫ້ເທົ່າໃດ? ແມ່ກໍບໍ່ເຄີຍ ບໍ່ເຄີຍຂາຍບໍ່? ເຄີຍຂາຍ. ເຮັດກິນເອງເລີຍ. ໂດຍ. ລູກວ່າຊິຊື້ອັນໄປໃຫ້ນ້ອງສຸລັດເພິ່ນ. ເດັດເປັນໃບບໍ່ ຫຼືວ່າຫຼົກເອົາເລີຍ? ອັນນີ້ງາມຢູ່ເດ້ພີ່ນ້ອງເອີຍ. ບໍ່ໄດ້ໃສ່ປຸ໋ຍບໍ່? ແບບທຳມະຊາດເລີຍເນາະ. ທຳມະຊາດເລີຍ. ງາມຢູ່. ບໍ່ມີຖົງຢາງບໍ່? ຖົງຢາງຢູ່ເຮືອນມີ. ໂດຍ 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 ໂດຍ. ໂອ້ ກົກໜຶ່ງຫຼາຍແລ້ວເດ້ເນາະ. ສອງກົກຢູ່ນີ້ ສອງແລ້ວເນາະ. ໂດຍ. ໂອ້ໂທ້ ຫຼາຍເດ້. ປົກກະຕິນີ້ພວກແມ່ເອົານີ້ ເອົາແນວໃດນີ້? ເອົາເດັດກ້ານມັນ ລິເອົາ ລິເອົາ. ແບບບໍ່ໄດ້ຫຼົກເນາະ. ໂດຍ. ໂອເຄ ເອົາ ບາດນີ້ໃສ່ຖົງຢາງເລີຍ. ໃສ່ຖົງຢາງ. ສຳລັບເຮືອນນ້ອງນ້ອຍນ້ອງໃໝ່ ບ່າວຕູນກໍບໍ່ຮູ້ລາຍລະອຽດປານໃດ ເພາະວ່າງົບນີ້ມັນເຂົ້າມາທາງບ່າວເຈັບ ແຕ່ວ່າຮູ້ຄ່າວໆນີ້ແມ່ນທາງຊ່າງເພິ່ນບໍ່ສະບາຍພີ່ນ້ອງເອີຍ. ຊ່າງເພິ່ນບໍ່ສະບາຍກໍເລີຍບໍ່ໄດ້ມາດຳເນີນ. ແຕ່ສຳລັບໄມ້ນີ້ໜ້າຈະມີແລ້ວນະ ໄມ້ນີ້ ນີ້ໄມ້ຢູ່ກອງຫັ້ນ. ຄັນຖ້າບໍ່ພໍໜ້າຈະໄດ້ ຍັງບໍ່ທັນໄດ້ພໍເທື່ອ ໄມ້ອັນນີ້ ນີ້ ທາງບ່າວເຈັບເພິ່ນພີ່ນ້ອງ ບໍ່ວ່າແຕ່ຫຼັງຄາ ແລ້ວກະໄມ້ແອມ ກໍຄືໄມ້ເຊີລານີ້ແຫຼະ. ເທີ ນີ້ ບັນຍາກາດຕອນແລງພີ່ນ້ອງ. ເອົາ ລຽບຮ້ອຍພີ່ນ້ອງເອີຍ ທາງແມ່ເພິ່ນເອົາຜັກສະຫຼັດ. ໂຊ ພໍດີນ້ອງໃໝ່ເພິ່ນມາແຕ່ໂຮງໝໍເລີຍ. ເປັນຈັ່ງໃດໄປໂຮງໝໍ? ບໍ່ສະບາຍ. ບໍ່ສະບາຍ. ໂດຍ. ເປັນຫຍັງ? ແພດເພິ່ນວ່າຈັ່ງໃດ? ອັກເສບ. ອັກເສບມົດລູກ. ໂດຍ. ໂອ້ ອັນຕະລາຍເດ້ ອັກເສບມົດລູກ. ໂອເຄ ເທົ່າໃດນີ້? ອີຫຍັງ? ບໍ່ເຄີຍຂາຍ. ບໍ່ເປັນຫຍັງ. ໃສ່ເສື້ອແບບນີ້. ໂອເຄ ເອົາ ໃຈລະລາຍ. ໂດຍ 20,000. ຂອບໃຈເດີ. ຂອບໃຈ. ໂດຍ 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 ໂດຍ. ພໍດີຊິໄປຫານ້ອງສຸລັດເພິ່ນ. ເປັນຈັ່ງໃດເຮືອນ ມື້ໃດເລີ່ມເຮັດ? ວັນທິດ. ວັນທິດນີ້ແມ່ນຊ່າງເພິ່ນຊິມາດຳເນີນ. ໂດຍ. ເພິ່ນພັກຈັກມື້ລະ? ມື້ນີ້ວັນພະຫັດເນາະ. ໂດຍ. ຍັງອີກວັນສຸກ ວັນເສົາ. ໂອ້ ຍັງສອງມື້ ຊ່າງເພິ່ນມາແລ້ວ. ເອົາ ຄິດວ່ານ້ອງບໍ່ໄດ້ເຈັບບໍ່ໄດ້ເປັນ ກໍຊິຊວນໄປນຳກັນພຸ້ນ ໄປຫານ້ອງໃໝ່ ນ້ອງສຸລັດ. ແຕ່ວ່ານ້ອງບໍ່ສະບາຍ. ເອົາ ຫາອາບນ້ຳແລ້ວກໍພັກຜ່ອນ ຊັ້ນແຫຼະ ເຊົາໄວໆເດີ. ໂດຍ ໄປ ໄປນ້ອງເອີຍ. ນ້ອງໃໝ່ເພິ່ນບໍ່ສະບາຍພີ່ນ້ອງ ເຈັບມົດລູກ ບ່າວຕູນກໍບໍ່ຮູ້ ເຈັບຜູ້ຍິງເພິ່ນເປັນຈັ່ງໃດ. ໄປຫານ້ອງສຸລັດເພິ່ນ ບໍ່ຮູ້ວ່ານ້ອງເພິ່ນກິນເຂົ້າກິນນ້ຳແລ້ວບໍ່. ບ່າວຕູນໄດ້ຊື້ຜັກກາດ ແລ້ວກໍຊື້ໄຂ່ໄກ່. ສະບາຍດີຜູ້ສາວ. ສະບາຍດີ. ໂດຍ ຢູ່ໃສເອື້ອຍເຈົ້າ? ຢູ່ເຮືອນ ຢູ່ເຮືອນຄົວ. ໄປ ໄປນັ່ງນຳເອື້ອຍໄປ. ອັນນີ້ຄືນ້ອງຂອງ ເຮັດຫຍັງຜູ້ສາວ? ກິນເຂົ້າ. ໂອ້ຍ ໄດ້ຫຍັງກິນນະ? ຮະ? ຕົ້ມໝີ່. ຕົ້ມໝີ່. ໂດຍ. ເອົາ ໃສ່ໃໝ່ໃສ່. ໂອ້ໂធ ໝີ່. ໂດຍ. ເຂົ້າ. ກິນຜູ້ດຽວບໍ່ລະ? ກິນກັບນ້ອງ. ໂດຍ. ອັນນີ້ນ້ອງສາວບໍ່? ໂດຍ. ໂອ້ ໃສ່ເບິ່ງດູ ໝົດລະ. ຕົ້ມເອງກິນເອງເລີຍ. ໂດຍ. ພໍ່ແມ່ເດ້? ແມ່ເບິ່ງນ້ອງ. ແມ່ຢູ່ໃສແມ່? ແມ່ຢູ່ເຮືອນຄູ ຢູ່ເຮືອນໃຫຍ່. ໂດຍ. ຜູ້ນີ້ຍັງບໍ່ເຄີຍເຂົ້າກ້ອງນ້າບ່າວເນາະ. ໂດຍ ຊື່ຈັ່ງໃດລະ? ຊື່ໄກ່ແກ້ວ. ຮະ? ຊື່ໄກ່ແກ້ວ. ໄຂ່ແກ້ວ. ໄກ່ແກ້ວ. ໄກ່ແກ້ ໄກ່ແກ້ວ. ໄກ່ແກ້ວ. ໂອ້ ຮຽນຫ້ອງໃດແລ້ວລະ? ປ.2. ຮຽນ ປ.2. ນ້ອງສຸລັດຫ້ອງໃດລະ? ປ.3. ປ.3 ປ.3 ປ.2. ອາຍຸຈັກປີແລ້ວລະ? 7 ປີ. 7 ປີ. ໂອ້ 7 ປີ ຮຽນຫ້ອງ ປ.2. ຂຽນຊື່ເຈົ້າຂອງເປັນບໍ່? ບໍ່ເປັນ. ບໍ່. ຮູ້ຈັກນ້າບ່າວບໍ່? ບໍ່ຮູ້. ເອົ້າ ເອື້ອຍບໍ່ໄດ້ບອກບໍ່? ເອື້ອຍບໍ່ໄດ້ບອກເລີຍວ່ານ້າບ່າວຊື່ຈັ່ງໃດ. ເອົາ ກິນ ກິນ. ເອົາ ນ້າບ່າວບໍ່ໄດ້ມີຫຍັງເດີ ມາຊື່ໆ ຊື້ຜັກກາດ ຜັກສະຫຼັດມາໃຫ້ ກັບໄຂ່ໄກ່ເດີ. ໂດຍ. ນີ້ ນີ້ ອ້າວ ມ້ຽນ ມ້ຽນ ໄວ້ເຮັດກິນມື້ອື່ນ. ຂອບໃຈເດີບ່າວຕູນ. ໂດຍ. ຮູ້ຊື່ນ້າບ່າວແລ້ວບໍ່? ເອົາ ເວົ້າເບິ່ງແນວໃດ? ຂອບໃຈເດີບ່າວຕູນ. ນ້ອງລານີ້ ຜູ້ຍິງຫຼືຜູ້ຊາຍ? ນ້ອງລາອັນຢູ່ໃນຫັ້ນນະ. ຜູ້ຍິງ. ຜູ້ຍິງ ຜູ້ຍິງເບິດເລີຍ. ໂດຍ. ໂອ້ ຖືວ່າສາມເອື້ອຍນ້ອງ. ກິນ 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 ກິນ. ໄປໃສມື້ນີ້? ພວກນ້ອງພວກຫຼານໄປໃສມື້ນີ້? ໄປໂຮງຮຽນ. ໄປໂຮງຮຽນ. ໂດຍ. ຮຽນວິຊາຫຍັງແດ່ມື້ນີ້? ພາສາລາວ. ພາສາລາວ ພາສາລາວຄືກັນ. ໂດຍ. ເບິດມື້ພາສາລາວວິຊາດຽວ. ໂດຍ. ນາຍຄູບອກວ່າມື້ອື່ນຕໍ່ໃໝ່. ມື້ອື່ນຕໍ່ໃໝ່. ນາຍຄູລາວບອກເປັນບົດຮອງເລີຍ. ອ່ານດົນແລ້ວກະໃຫ້ເອົາໄປອ່ານຢູ່ກະດານ. ໂອ້ ອ່ານແລ້ວກະໃຫ້ໄປອ່ານຢູ່ກະດານ. ໂດຍ. ເປັນແລ້ວ ຫຼານເປັນແລ້ວ. ຍັງ ບໍ່ມີໃຜສອນບໍ່? ບໍ່ ຢູ່ເຮືອນບໍ່ມີໃຜບອກບໍ່? ເອື້ອຍໄດ້ສອນຢູ່ບໍ່? ບໍ່. ເອື້ອຍນີ້ຂຽນຊື່ເຈົ້າຂອງເປັນລະ? ເປັນ. ຂຽນຊື່ນ້ອງເປັນບໍ່? ເປັນ. ໂອ້ ເອື້ອຍຄືບໍ່ສອນນ້ອງແດ່ຊະ? ບໍ່ ຫຼືວ່ານ້ອງບໍ່ຢາກຮຽນ? ເອົາ ຖາມແດ່ ພວກຫຼານເຄີຍຕີກັນບໍ່? ບໍ່. ບໍ່ເຄີຍຕີກັນເລີຍ? ໂດຍ. ດີແລ້ວ ບໍ່ຕ້ອງຕີກັນເດີ. ໂດຍ. ມີຫຍັງກະຮັກແພງກັນ. ແນວກິນແນວຢາກກະມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍເດີ. ໂດຍ. ບໍ່ໃຫ້ຕີກັນ ໄປໂຮງຮຽນກະເບິ່ງກັນ. ໂດຍ. ຜູ້ໃດມາຕີເຮົາ ເຮົາບໍ່ຈຳເປັນຕ້ອງຕີຄືນ ເຫັນບໍ່? ໂດຍ. ການຕີກັນບໍ່ແມ່ນການເອົາຊະນະຜູ້ອື່ນດອກ. ຄືຖ້າສົມມຸດວ່າເຮົາບໍ່ມີຫຍັງ ເຮົາກໍບໍ່ຈຳເປັນຕ້ອງໄປ ຍາດແຍ່ງຂອງຄົນອື່ນ ຕົວຢ່າງວ່າບໍ່ມີບິກບໍ່ຈັ່ງຊີ້ ບໍ່ມີເຈ້ຍ ບໍ່ຈຳເປັນຕ້ອງເປັນຍາດຂອງຄົນອື່ນເດີ ຍິນບໍ່? ໂດຍ. ນັບແຕ່ນ້າບ່າວມານີ້ນະ ບໍ່ເຄີຍເຫັນພໍ່ຂອງຫຼານໆນະ ເພິ່ນໄປໃສ? ເພິ່ນໄປເຮັດວຽກ. ເຮັດວຽກ. ກັບຍ່າເດ້? ຍ່າໄປອາບນ້ຳ. ຍ່າໄປອາບນ້ຳ. ໂດຍ. ຜູ້ໃດໜຶ້ງເຂົ້າໜຶ້ງນ້ຳມື້ນີ້? ຫຼານ. ຫຼານໜຶ້ງເອງເລີຍ? ໂດຍ. ໂອ້ ເກັ່ງເນາະ. ເອົາຫຍັງໃຫ້ພໍ່ໃຫ້ແມ່ກິນແລງນີ້? ມີກໍເບິດລະ. ນະ ຕົ້ມໄຂ່ເດີ. ໂດຍ. ຄັນບໍ່ກໍລວກ ລວກໃຫ້ເພິ່ນກິນ ແລ້ວກໍໃສ່ຜັກສະຫຼັດ ແຊບ ແຊບ. ໂອ້ຍ ອາຍຸ 7 ປີ ອາຍຸ 9 ປີ ແມ່ນບໍ່? ອັນນີ້ 9 ປີ ອັນນີ້ 7 ປີ. ອີຫຍັງ? ເອົາ ກິນ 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 ເນຍ ກິນບໍ່ອີ່ມຫັ້ນນະ. ອີ່ມຢູ່ບໍ່? ກິນແຕ່ຖົງດຽວ. ອີ່ມ. ກິນ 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 ບໍ່ຕ້ອງອາຍເດີ. ໂອ້ຍ. ນ້າບ່າວກໍມາຢ້ຽມຢາມຊື່ ບໍ່ໄດ້ມີຫຍັງເດີ. ໂດຍ. ມາເບິ່ງຊື່ໆ ດົນແລ້ວບໍ່ໄດ້ມາຢ້ຽມມາຢາມນ້ອງ ເພາະວ່າເຫັນນຳຄລິບຂອງສາວນິດວ່າຫຼານບໍ່ສະບາຍ. ເປັນຫຍັງ? ເປັນໄຂ້. ເປັນໄຂ້ບໍ່? ໂດຍ. ບັດນີ້ໄຄແນ່ແລ້ວ? ໂດຍ. ກິນ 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 ກິນເອົາ. ເບິດຊ້ຳ ພີ່ນ້ອງເອີຍ ສອງນ້ອງບໍ່ໄດ້ກິນ ຈັກອີ່ມຈັກບໍ່. ຄັນບໍ່ອີ່ມກໍຕົ້ມໄຂ່ ລວກໄຂ່ອັນເດີ. ໂດຍ. ກິນຍິນບໍ່? ໂດຍ. ນີ້ແຫຼະພີ່ນ້ອງເອີຍ ທາງເຮືອນຊານບ້ານຊ່ອງຂອງນ້ອງ ຂອງນ້ອງສຸລັດກັບນ້ອງໄກ່ແກ້ວ ແມ່ນບໍ່? ໂດຍ. ພວກຫຼານ ອ້າຍຖາມແດ່ ພວກຫຼານຮູ້ສຶກຈັ່ງໃດຢູ່ເຮືອນຫຼັງນີ້? ຮູ້ສຶກບໍ່ມ່ວນ. ຮູ້ສຶກບໍ່ມ່ວນ? ໂດຍ. ເອົາໄມໃຫ້ນ້ອງໄກ່ແກ້ວ. ອຸ້ຍ ໃສ່ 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 ບໍ່ເປັນຫຍັງ ໃສ່. ໃສ່. ເວົ້າເປັນເດີ ມາ ມາ ເວົ້າເປັນ. ນ້າບ່າວຖາມເດີ. ໂດຍ. ເຮືອນນີ້ນີ້ ຫຼານຢູ່ຕັ້ງແຕ່ນ້ອຍບໍ່? ໂດຍ. ຕັ້ງແຕ່ເກີດມາຢູ່ນີ້ເລີຍ? ໂດຍ. ຮູ້ສຶກຈັ່ງໃດທີ່ຢູ່ເຮືອນຫຼັງນີ້? ຮູ້ສຶກບໍ່ມ່ວນ ເຮືອນກໍຢູ່ມາແຕ່ນ້ອຍ. ຮູ້ສຶກບໍ່ມ່ວນ? ໂດຍ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ເຮືອນຢູ່ ບ່ອນຢູ່ກໍບໍ່ມີ. ແບບວ່າມັນມີປ່ອງມີຮູຈັ່ງຊີ້ບໍ່? ໂດຍ. ເນາະ ຍາມຝົນຕົກນີ້ບໍ່ໄດ້ປຽກບໍ່? ປຽກ ເອົາກະຄຸຫ້ອງນ້ຳ. ປຽກ ຢູ່ເຮືອນຄົວນີ້ປຽກບໍ່? ປຽກ. ປຽກທາງໃດແດ່? ນ້ຳເຂົ້າທາງນີ້. ແລ້ວສັງກະສີຮົ່ວບໍ່? ຮົ່ວ. ແລ້ວຢູ່ເຮືອນໃຫຍ່ເດ້? ເຮືອນໃຫຍ່ກໍຮົ່ວກັນ. ສົມມຸດວ່າເວລາຝົນຕົກປຸບປຽກ ຫຼືວ່າຕອນກາງຄືນ ພວກຫຼານນອນແລ້ວຝົນຕົກ ພວກຫຼານເຮັດແນວໃດ? ລຸກ. ຫຶ? ລຸກ. ລຸກເອົາກະຊາມາຫ້ອງນາ. ລຸກເອົາກະຊາມມາຫ້ອງ. ໂດຍ. ໄດ້ນອນຢູ່ບໍ່ຕອນຝົນຕົກນະ? ບາງທີກໍບໍ່ໄດ້ນອນ. ບາງທີກໍບໍ່ໄດ້ນອນ. ໂດຍ. ເພາະວ່າຝົນປຽກເນາະ. ເຄີຍຢູ່ບໍ່ ແບບວ່າຝົນຕົກປຸບແລ້ວລຸກມານັ່ງຊິນອນກໍບໍ່ໄດ້ ເຄີຍຢູ່ບໍ່? ເຄີຍ. ແລ້ວພໍ່ແມ່ເຮັດແນວໃດຕອນນັ້ນ? ພໍ່ແມ່ຈື່ບໍ່? ຕອນແບບຝົນຕົກແລ້ວກໍພວກຫຼານຂຶ້ນມານັ່ງຈັ່ງຊີ້ ແລ້ວກໍພໍ່ແມ່ເຮັດແນວໃດ? ພໍ່ແມ່ໄດ້ນອນບໍ່ ຫຼືວ່າພໍ່ແມ່ບໍ່ໄດ້ນອນ? ບໍ່. ບໍ່ໄດ້ນອນຄືກັນ. ໂດຍ. ໂດຍ. ຄຳໃດແດ່ທີ່ພໍ່ແມ່ເວົ້າແລ້ວພວກນ້ອງ ພວກຫຼານຈື່ຈົນຮອດປັດຈຸບັນນີ້ ແບບຈື່ນະ ຄຳໃດທີ່ພໍ່ແມ່ເຄີຍເວົ້າ ເຄີຍສອນວ່າຊັ້ນຊະ? ຈື່ບໍ່? ບໍ່ຈື່. ໂດຍ. ພໍ່ແມ່ເຄີຍເວົ້າແບບວ່າ ປະມານວ່າແບບວ່າ ຜູ້ລູກເອີຍ ພໍ່ແມ່ກໍບໍ່ມີຫຍັງເດີ ຕົວຢ່າງວ່າເວົ້າເລື່ອງເງິນເລື່ອງຄຳ ພໍ່ແມ່ກໍບໍ່ມີເງິນຊິໃຫ້ເດີ ໂດຍ ແຕ່ອົດເອົາ ຈັ່ງຊັ້ນຈັ່ງຊີ້ ເຄີຍບໍ່? ເຄີຍ. ເຄີຍໃນຕອນໃດ? ເຄີຍນີ້ ພໍ່ແມ່ມັກເວົ້າໃນຕອນໃດ ແບບວ່າ ລູກເອີຍ ພໍ່ແມ່ກໍບໍ່ມີເງິນຄືກັນເດີ ໃນຕອນໃດ? ສ່ວນຫຼາຍນະ ແມ່ມັກເວົ້າຕອນໃດ? ໄປຮຽນ. ຕອນໄປຮຽນ. ໂດຍ. ແບບໄປໂຮງຮຽນແລ້ວ ພໍ່ແມ່ເວົ້າຕອນເຊົ້າວ່າ ລູກເອີຍ ບໍ່ມີເງິນເດີ. ໂດຍ. ເນາະ ເອົາ ຊິຖາມ ບາດນີ້ຊິຖາມ ຢາກໄດ້ບໍ່ເຮືອນນີ້? ຢາກໄດ້. ສົມມຸດວ່າຫຼານ ສົມມຸດນ້າບ່າວໃຫ້ເລືອກເຮືອນ ຫຼານມັກແບບໃດ? ມັກແບບ ເອົາແນມກ້ອງເລີຍ. ມັກແບບເຮືອນຢູ່ສະບາຍ ບໍ່ຕ້ອງເອົາກະຮັງ ບໍ່ຕ້ອງເອົາອັນນັ້ນມາຮອງໜ້າ. ເອີ ມັກແບບເຮືອນຢູ່ສະບາຍ ບໍ່ຕ້ອງເອົາ ເວລາຝົນຕົກແລ້ວບໍ່ເອົາຊາມມາຮອງ. ໂດຍ. ຊິວ່າງ່າຍໆກໍດີກວ່າຫຼັງນີ້ຫັ້ນນະ ແນວນັ້ນບໍ່? ໂດຍ. ດີກວ່າຫຼັງທີ່ຢູ່ປັດຈຸບັນນີ້. ໂດຍ. ເອີ ພີ່ນ້ອງເອີຍ ທັງສອງນ້ອງເພິ່ນ ແຕ່ບໍ່ຕູນມາແລ້ວບໍ່ເຄີຍເຫັນພໍ່ຂອງນ້ອງຈັກເທື່ອເລີຍ. ຖ້າເຫັນແລ້ວກະວ່າຊິໃຫ້ເຂົ້າກ້ອງ ແລ້ວກະຊິຖາມ ຊິສຳພາດຈັກໜ້ອຍໜຶ່ງພີ່ນ້ອງ ແຕ່ມາແລ້ວບໍ່ເຄີຍເຫັນຈັກເທື່ອ. ຄືວ່າແຫຼະ ສູ້ຊີວິດເນາະ ໄປຮົ້ວໄປເຮັດວຽກ ຊິວ່າໄປຮົ້ວໄປສວນຂອງເພິ່ນເອງກໍຍັງວ່າໄຄ ອັນນີ້ໄປສວນຂອງຄົນອື່ນ ໄປຮັບຈ້າງ. ເຂົ້າສານຍັງຢູ່ບໍ່? ເຂົ້າສານທີ່ທີມງານຊື້ມາໃຫ້ມື້ນັ້ນ ຍັງກະບໍ່ຫຼາຍ. ຍັງບໍ່ຫຼາຍ? ໂດຍ. ໂອ້ ຈັກສອບແລ້ວມື້ນັ້ນ? ນ້າບ່າວບໍ່ຈື່ ສອງບໍ່? ສາມ. ສາມ ເອີ ສາມສອບ. ເອົາ ບັດນີ້ນ້າບ່າວຊິຖາມ ຖ້າພວກຫຼານຮຽນຈົບ ຈົບ ມ.7 ສົມມຸດເນາະ ພວກຫຼານຢາກເປັນຫຍັງ? ຢາກເປັນຕຳຫຼວດ. ຢາກເປັນຕຳຫຼວດ? ໂດຍ. ເປັນຫຍັງຈຶ່ງຈະເປັນຕຳຫຼວດ? ເວລາມີຄົນເກີດອຸບັດຕິເຫດກໍໄດ້ໄປເບິ່ງ ບໍ່ຢາກໃຫ້ພໍ່ແມ່ເປັນແນວນັ້ນ. ອໍ ຄືຢາກເປັນຕຳຫຼວດ ແລ້ວເວລາຄົນເກີດອຸບັດຕິເຫດໄດ້ໄປເບິ່ງ. ນ້ອງສຸລັດເດ? ເປັນຄູ. ໂອ້ ເປັນຄູ ຄົນນີ້ຢືນຢັນແລ້ວເປັນຄູ ຕອນນັ້ນກໍເປັນຄູ ພີ່ນ້ອງເອີຍ. ທາງນ້ອງເພິ່ນວ່ານ້ອງຢາກເປັນຄູ. ຖ້າຜູ້ໃດໄດ້ຈື່ ບ່າວຕູນໄດ້ສຳພາດນ້ອງເພິ່ນ ນ້ອງເພິ່ນວ່າຢາກເປັນຄູ ອັນນີ້ຢາກເປັນຕຳຫຼວດ ເພາະວ່າຢາກຊ່ອຍຄົນອື່ນ ອັນນີ້ຢາກເປັນຄູ ເພາະວ່າຢາກສອນຄົນອື່ນ. ຕັ້ງໃຈຮຽນເດີຊັ້ນເດີ. ໂດຍ. ຄືເຮັດວຽກເຮັດເຮືອນ ເຮັດວຽກເຮືອນເຮັດຊານນີ້ ວຽກເຮືອນວຽກຊານນີ້ ໄດ້ຊ່ອຍກັນເຮັດຢູ່ບໍ່? ໂດຍ. ດີໆ ແບບນັ້ນແຫຼະ ຊ່ອຍກັນເຮັດເດີ. ຢ່າຖ້າພໍ່ແມ່ມາແຕ່ສວນໄດ໋ ຍິນບໍ່? ໂດຍ. ຢ່າຖ້າພໍ່ແມ່ມາແຕ່ເຮັດວຽກເຮັດງານ ເຮົາເລີກແຕ່ໂຮງຮຽນມາກະຮູ້ວຽກຂອງຕົວເອງເລີຍ. ໂດຍ. ວຽກຂອງພວກຫຼານມີຫຍັງແດ່ ເລີກແຕ່ໂຮງຮຽນ? ໜຶ້ງເຂົ້າ ລ້າງຖ້ວຍ. ໜຶ້ງເຂົ້າ ລ້າງຖ້ວຍ. ປັດເຮືອນ. ປັດເຮືອນ. ໂດຍ. ເກັ່ງໆໆໆ ເອົາ ແຕ່ຈັ່ງຊັ້ນລະເດີ. ໂດຍ. ສູ້ໆເດີ ດຽວມື້ໜ້ານ້າບ່າວຊິມາຢາມໃໝ່. ໂດຍ. ເຫັນບໍ່? ກະອັນນີ້ນີ້ເຮັດໃຫ້ພໍ່ແມ່ກິນເດີ. ໂດຍ. ນ້າບ່າວກັບກ່ອນ. ໂດຍ. ເດີ ເອົາ ເດີ ເດີນທາງປອດໄພເດີນ້າບ່າວຕູນ ຂໍໃຫ້ໂຊກດີເດີ. ເດີ. ໂອ້ ເວົ້າເປັນເນາະ. ມື້ໜ້າເວລານ້າບ່າວມາກໍເຂົ້າກ້ອງນຳເອື້ອຍເດີ. ໂດຍ. ຄືບ່າວຕູນບໍ່ເຫັນພີ່ນ້ອງເອີຍ ນ້ອງເພິ່ນ ນ້ອງນີ້ ນ້ອງກອງແກ້ວ ແມ່ນບໍ່? ເອີ ໄກ່ແກ້ວ ນ້ອງໄກ່ແກ້ວ. ໂອເຄ ກັບກ່ອນເດີ. ໂດຍ. ເດີ ເດີ ໂອເຄ ພີ່ນ້ອງເອີຍ ກະມາຫາທາງນ້ອງສຸລັດເພິ່ນ ພໍດີທາງນ້ອງສາວ ນ້ອງສຸລັດ ຫຼືວ່ານ້ອງໄກ່ແກ້ວ ໂອ້ ເວົ້າເກັ່ງອີ່ຫຼີ ເວົ້າເປັນພີ່ນ້ອງເອີຍ. ປົກກະຕິບ່າວຕູນມາບໍ່ເຫັນ ຖ້າເຫັນກໍຊິໄດ້ຈັບມາເຂົ້າກ້ອງນຳກັນເລີຍ. ແລ້ວກໍທີ່ສຳຄັນກໍບໍ່ໄດ້ເຫັນທາງພໍ່ນ້ອງເພິ່ນ ບັດເຫັນກໍພໍໄດ້ຖາມຢູ່ ຊີວິດການເປັນຢູ່ຕັ້ງແຕ່ນັ້ນມາຮອດປັດຈຸບັນນີ້ເປັນຈັ່ງໃດແດ່ນະ. ໂອເຄ ສະພາບຄອບຄົວເປັນແບບນີ້ ແລະເພິ່ນເຮັດຫຍັງແທ້ ເພາະວ່າເຮົາໄດ້ຮູ້ໄດ້ເຫັນນຳລູກນ້ອຍຫັ້ນ ກໍຄືນ້ອງສະລັດ. ບາງເທື່ອກໍນ້ອງເພິ່ນເວົ້າບໍ່ເປັນ ບາງເທື່ອນ້ອງເພິ່ນເວົ້າບໍ່ແມ່ນຄວາມຈິງ. ສິ່ງທີ່ເປັນຄວາມຈິງກໍຄືນຳພໍ່ແມ່ເພິ່ນລະ ພີ່ນ້ອງເນາະ. ບ່າວຕູນກໍມາຊື່ໆ ບໍ່ໄດ້ມີຫຍັງມາຝາກມາຕ້ອນທາງນ້ອງເພິ່ນ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າຝາກເດີ ທາງນ້ອງສະລັດເພິ່ນ ຜູ້ໃດທີ່ຢາກ ເອີ້ນວ່າຢາກຈະຊ່ວຍເຫຼືອຜູ້ລະເລັກຜູ້ລະນ້ອຍ 10 20 ພັນ ຫຼືວ່າ 10 20 ບາດ ກໍສາມາດຕິດຕໍ່ຫາທາງທີມງານເຮົາໄດ້ ເພາະວ່າທາງບ່າວຕູນ ບ່າວນົງ ບ່າວເຈັບ ບ່າວໂກ ໃຜກໍຕາມແຕ່ ພີ່ນ້ອງ ກໍລ້ວນແຕ່ເປັນການຊ່ວຍເຫຼືອ ລ້ວນແຕ່ເປັນການຊ່ວຍເຫຼືອເບິດນັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຈົບຄລິບເທົ່ານີ້ກ່ອນ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ມັນມືດຕຶບຕາແລ້ວ ພີ່ນ້ອງ ຊິໄດ້ກັບບ້ານ ພີ່ນ້ອງເອີຍ. ພໍດີມື້ນີ້ກໍມານຳບ່າວເຈັບສອງຄົນ ກໍຊິໄດ້ເມືອບ້ານແລ້ວມື້ນີ້. ໄປ.